ສະບາຍດີ, ຂ້ອຍຊື່ສອນເພັດ. ຂ້ອຍເປັນເດັກບ້ານນອກຄົນໜຶ່ງທີ່ມີຄວາມຝັນ. ຂ້ອຍຝັນຢາກເປັນໝໍ, ຢາກຮຽນແພດ ເພື່ອຈະໄດ້ມີໂອກາດຊ່ວຍເຫຼືອຊີວິດຄົນ ແລະ ຂ້ອຍກໍຕັດສິນໃຈທີ່ຈະມາເສັງເຂົ້າຮຽນແພດ ແລະ ຂ້ອຍກໍພະຍາຍາມເຮັດໃຫ້ມັນດີທີ່ສຸດ. ເຖິງຜົນມັນຊິອອກມາເປັນແນວໃດ, ຂ້ອຍກໍຈະຍອມຮັບຄວາມຈິງ. ໂຫຼ ສະບາຍດີ. ເບີສອນເພັດແຫຼະນີ້. ຂ້ອຍເສັງຕິດແພດ. ເຈົ້າບໍ່ໄດ້ຕົວະຂ້ອຍຕິ? ດຽວເຂົາຈະໄປບອກແມ່ເຂົາກ່ອນ. ເທົ່ານີ້ກ່ອນເດີ. ກູເສັງຕິດແພດ. ແມ່! ແມ່ນຫຍັງ? ແມ່ຢູ່ນີ້. ມຶງເຮັດຫຍັງເກາະ? ຄືວ່າຟ້າວຄືວ່າຟັງແທ້. ອັນລົກໄກ່ນະ ມຶງເຮັດແລ້ວລະບໍ່? ບາງອັນນີ້ນະ. ອູ້ ເນາະ ເອົາແທ້ເອົາວ່າ. ແລ້ວລະແມ່, ແຕ່ລູກຫັ້ນມີເລື່ອງດ່ວນຊິເວົ້າໃຫ້ອີ່ແມ່ຟັງ. ມີຫຍັງ? ລູກເສັງຕິດແພດ. ແລະ ສຸດທ້າຍຂ້ອຍກໍເສັງຕິດແພດ. ທັງໆທີ່ຜ່ານມາ ມີຫຼາຍຄົນບອກຂ້ອຍວ່າມັນເປັນໄປບໍ່ໄດ້ດອກ, ເພາະວ່າຄົນທີ່ຮຽນແພດຕ້ອງເປັນຄົນທີ່ມີເງິນ ແລະ ມີເສັ້ນສາຍເທົ່ານັ້ນ. ຂ້ອຍເກືອບທີ່ຈະຢຸດຄວາມຝັນຂອງຂ້ອຍ ຍ້ອນຄຳເວົ້າຂອງຄົນອື່ນ, ທັງທີ່ຂ້ອຍຍັງບໍ່ທັນຮູ້ວ່າມັນຈະເປັນຈິງຫຼືບໍ່. ມື້ນີ້ເປັນມື້ທຳອິດກັບການກ້າວເຂົ້າມາໃນຮົ້ວມະຫາວິທະຍາໄລວິທະຍາສາດສຸຂະພາບແຫ່ງນີ້. ຂ້ອຍໄດ້ພົບພໍ້ກັບໝູ່ເພື່ອນທີ່ມາຈາກຫຼາຍແຂວງ, ຫຼາຍທ້ອງຖິ່ນ. ພວກເຮົາທຸກຄົນມາພ້ອມຄວາມຝັນອັນດຽວກັນ, ຄືການໄດ້ເປັນໝໍ, ການໄດ້ຊ່ວຍເຫຼືອຊີວິດຂອງຄົນ. ພວກເຮົາໝົດທຸກຄົນຈະຕ້ອງໃຊ້ເວລາໃນການຮ່ຳຮຽນຢູ່ ມວສ ແຫ່ງນີ້ເປັນເວລາ 6 ປີ. 3 ປີທຳອິດ, ເຮົາຈະຮຽນຢູ່ທີ່ຄະນະວິທະຍາສາດພື້ນຖານ, ເຊິ່ງຈະຮຽນກ່ຽວກັບພື້ນຖານວິທະຍາສາດ, ກາຍະວິພາກສາດກ່ຽວກັບມະນຸດ, ຮ່າງກາຍມະນຸດ ແລະ ສະລີລະວິທະຍາ. ປີໜ້າປີ 4 ແຮ່ງຊິໄດ້ລົງໂຮງໝໍ, ຊິບໍ່ມີເວລາແລ້ວບັດນີ້ນະ. ໂອ້ຍ ມຶງຊິອຸກໃຈຫຍັງເກາະ ປີ 3 ປີ 4 ນະ. ເອົາມື້ອື່ນໃຫ້ມັນລອດກ່ອນໄປ. ບົດຮຽນນະມຶງໄດ້ລະ, ມື້ອື່ນຊິເສັງຫັ້ນນະ. ອໍ ມື້ອື່ນເສັງລະບົບລະລາຍຕົວະ. ແມ່ນແລ້ວ. ນີ້ກູເອົາເອກະສານຖອກທ້ອງມາອ່ານນີ້. ວ່າແຕ່ຖອກທ້ອງນີ້ພາສາອັງກິດມັນອ່ານວ່າຫຍັງເກາະ? ດີເລຍຫວາ? ມຶງເບິ່ງປາກກູ, ສ່ຳນີ້ມຶງກໍອ່ານບໍ່ໄດ້. ມຶງເບິ່ງເດີ, ເຂົາອ່ານວ່າດີເລ. ດີເລຫັ້ນນະ. ບໍ່ແມ່ນ, ຖອກທ້ອງເຂົາຈະອ່ານວ່າ diarrhea. ຮະ? ອີ່ຫຍັງເກາະ? ເວົ້າໃໝ່ດູ. Diarrhea. Diarrhea. ອ້າວ ແມ່ນລະ. ສະແດງຄວາມເວົ້າຜິດແມ່ນບໍ່? ແມ່ນ. ໂອ້ ມຶງໄປເອົາມາແຕ່ໃສ ດີເລຫັ້ນ? ກູກະເບິ່ງນຳອີຕຸກກີ້. ອີຕຸກກີ້. ຢ່າໄປເຊື່ອເທາະອີຕຸກກີ້ນັ້ນນະ. ສ່ວນ 3 ປີຫຼັງ, ພວກເຮົາຈະຮຽນຢູ່ຄະນະແພດສາດ, ເຊິ່ງພາກເຊົ້າພວກເຮົາຈະລົງຝຶກຫັດຢູ່ທີ່ໂຮງໝໍ. ແທງບໍ່ໄດ້ເລີຍ. ເປັນຫຍັງຄືວ່າແທງບໍ່ໄດ້? ເສັ້ນມັນແຕກ. ເຈົ້າຮຽນປີໃດ? ປີ 4. ບໍ່ໄດ້ເດີເຈົ້ານີ້ເດີ. ມື້ອື່ນມື້ຮືກໍຊິເປັນທ່ານໝໍແລ້ວ. ແທງບໍ່ໄດ້ເລີຍ ເສັ້ນແຕກ. ແຕ່ຖ້າວ່າມີຄົນເຈັບມານະ ໃຫ້ນ້ອງກວດຖ້າອາຈານໂລດເດີ. ສະບາຍດີ. ສະບາຍດີ. ເຈັບປວດແຖວກາງຄໍນີ້ນະ ເຈັບແທ້ເຈັບວ່າ. ເຈັບມາໄດ້ດົນປານໃດລະອ້າຍ? ເຈົ້ານີ້ຫວາ ເປັນໝໍກວດມື້ນີ້? ແມ່ນເຈົ້ານີ້ບໍ່ເປັນຊ່ຽວຊານກວດອັນເສັ້ນປະສາດມື້ນີ້ຫຶ? ບໍ່ ນ້ອງເປັນນັກສຶກສາເດຮາ. ຂ້ອຍເບິ່ງແລ້ວນະ ເຈົ້ານີ້ຄືຊິບໍ່ມີປະສົບການຫຼາຍ. ຂ້ອຍບໍ່ຢາກກວດນຳນັກສຶກສາມື້ນີ້ນະ. ອາຈານ ເພິ່ນອອກໄປນອກແປັບໜຶ່ງ. ບໍ່ ແນວໃດຂ້ອຍກໍບໍ່ກວດນຳນັກສຶກສາ. ຂ້ອຍມາເຂດນອກມື້ນີ້ນະ ຂ້ອຍຢາກກວດກັບຊ່ຽວຊານ. ຂ້ອຍບໍ່ຢາກກວດນຳຊ່ຽວຊານ ຂ້ອຍໄປກວດຢູ່ໃສກໍໄດ້. ດຽວອາຈານເພິ່ນມາ ເຮົາຖາມປະຫວັດກ່ອນ. ເຈົ້າຊິເອົາຫຍັງ? ຂ້ອຍວ່າບໍ່ກໍຄືບໍ່. ຄວາມຕ້ອງການຄົນເຈັບນະ ມັນຕ້ອງມາກ່ອນຢູ່ແລ້ວ. ເຈົ້າເປັນນັກສຶກສານະ ເຈົ້າມີສິດຮຽນ ເຈົ້າກໍຮຽນ, ແຕ່ເຈົ້າບໍ່ມີສິດມາແຕະຕ້ອງຄົນເຈັບແນວນີ້. ຄົນເຈັບບໍ່ໄດ້ເປັນໜູທົດລອງ ເຈົ້າຊິມາເຮັດແນວນີ້ບໍ່ໄດ້. ຢູ່ໃສອາຈານເຈົ້າຢູ່ໃສ? ຢູ່ໃສຊ່ຽວຊານ? ໄປເອີ້ນມາ. ຄັນຊິໃຫ້ກວດຂ້ອຍນະ ຊັ້ນຂ້ອຍບໍ່ໃຫ້ກວດ. ເພັດ ໄປກັບ. ຍັງບໍ່ທັນກັບເທື່ອ. ຄືໜ້າເສົ້າແທ້ ມີຫຍັງ? ຮູ້ສຶກວ່າຊ່ວງນີ້ອຸກໃຈເລື່ອງເຮົາຮຽນນີ້ແຫຼະ. ໃຈເລື່ອງຮຽນ ອຸກໃຈເລື່ອງຫຍັງ? ແບບຮູ້ສຶກທໍ້ເວີຍ. ຮຽນກໍຍາກ ແລ້ວກໍບໍ່ມີເວລາ. ອີກຢ່າງກໍລົງໂຮງໝໍກໍເຮັດບໍ່ໄດ້ດີຕາມທີ່ຕົວເອງຮຽນມາ ກໍຖືກຮ້າຍ. ເຈົ້າຊິທໍ້ອີ່ຫຍັງ? ການຮຽນມັນກໍເປັນແບບນີ້ແຫຼະ. ມັນກໍມີຍາມທຸກຍາມສຸກ, ມີແຕ່ວ່າເຮົາຊິໃຊ້ຊີວິດກັບມັນແບບໃດ. ຢ່າໄປຄິດກັບມັນຫຼາຍ. ຊີວິດນັກຮຽນສຶກສາແພດເຮົາ, ນັກສຶກສາແພດເຮົານີ້ນະ, ການຮຽນມັນຍັງອີກຍາວໄກ. ສະນັ້ນເຮົາຕ້ອງກ້າວເດີນຕໍ່ໄປ. ແລ້ວເຈົ້າເດ? ຂ້ອຍຫວາ? ຂ້ອຍຍັງບໍ່ໄດ້ຄິດເທື່ອ, ຄິດວ່າດຽວຊິເຮັດກັບປັດຈຸບັນນີ້ໃຫ້ດີທີ່ສຸດກໍພໍ. ຂ້ອຍກໍຄືຊິບໍ່ທໍ້ແລ້ວແຫຼະ. ຂ້ອຍກໍຊິ ເຮົາຕັດສິນໃຈແລ້ວເດ້ເນາະ ວ່າເຮົາຊິມາຮຽນຈັ່ງຊີ້. ເຮົາກໍເປັນບຸກຄົນຂອງສາທາລະນະແລ້ວ. ເຮົາຊິມາທໍ້ແບບນີ້ບໍ່ໄດ້. ຕໍ່ໄປຂ້ອຍກໍຊິພະຍາຍາມ ເຖິງຈະເຈີເຫດການໃດກໍຢ່າ, ຂ້ອຍຈະພະຍາຍາມໃຫ້ໄດ້ດີທີ່ສຸດ ໃຫ້ສົມທີ່ພໍ່ແມ່ສົ່ງມາ ເພື່ອຢາກໃຫ້ເຮົາໄດ້ເປັນໝໍດັ່ງໃຈທີ່ພໍ່ແມ່ຕ້ອງການ. ແມ່ນແລ້ວ ດີແລ້ວທີ່ເຈົ້າເຂົ້າໃຈ. ນັບຕັ້ງແຕ່ມື້ນັ້ນເປັນຕົ້ນມາ, ບໍ່ວ່າຂ້ອຍຈະເຈີບັນຫາ ຫຼື ອຸປະສັກນ້ອຍ ຫຼື ໃຫຍ່, ຂ້ອຍກໍບໍ່ເຄີຍທີ່ຈະທໍ້ຖອຍ. ຂ້ອຍປ່ຽນບັນຫາເຫຼົ່ານັ້ນມາເປັນພະລັງ ມາເປັນແຮງຜັກດັນໃຫ້ຂ້ອຍຕັ້ງໃຈຮ່ຳຮຽນ ແລະ ຊອກຫາປະສົບການ. ແລະ ທຸກຄັ້ງທີ່ຂ້ອຍໄດ້ຊ່ວຍເຫຼືອໃຫ້ຄົນເຊົາຈາກການເຈັບປ່ວຍ, ມັນເຮັດໃຫ້ຂ້ອຍມີຄວາມພາກພູມໃຈ ແລະ ມີແຮງຜັກດັນໃຫ້ຂ້ອຍຕ້ອງໄດ້ສຶກສາຮ່ຳຮຽນໃຫ້ຫຼາຍຂຶ້ນກວ່າເກົ່າ. ໃນມື້ນີ້, ຂ້ອຍໄດ້ພິສູດແລ້ວວ່າ ຄວາມຝັນໃນການຢາກເປັນໝໍຂອງຂ້ອຍ ມັນໃກ້ຈະກາຍເປັນຈິງແລ້ວ. ຂ້ອຍສັນຍາວ່າ ຂ້ອຍຈະເອົາຄວາມຮູ້ທີ່ຂ້ອຍໄດ້ຮ່ຳຮຽນມາ ເພື່ອມາຊ່ວຍເຫຼືອຄົນໃຫ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້. ແລະ ໃນຊີວິດການເປັນໝໍຂອງຂ້ອຍ, ມັນຈະບໍ່ສິ້ນສຸດພຽງເທົ່ານີ້, ເພາະຂ້ອຍຍັງຄົງຈະສຶກສາຮ່ຳຮຽນຕໍ່ໄປ, ເພາະຊີວິດໝໍເຮົາຍັງອີກຍາວໄກ. ໂອ້ຍ ມື້ນີ້ບັກອ້າຍຮຽນຈົບແລ້ວເດ້ 6 ປີແລ້ວເດ້ເນາະ ແມ່ຊິແຕ່ງກິນຖ້າແຊບໆ ຖ້າລູກ. ໂອ້ຍ ດີໃຈເດ້ ເຮັດຫຍັງກໍບໍ່ຖືກ. ໂອ້ຍ ຊິມາຈັກໂມງກ່ອນນີ້? ແມ່! ອີ່ແມ່ຢູ່ໃສແມ່? ແມ່ ລູກກັບມາແລ້ວ. ໂອ້ ແພດມາແລ້ວບໍ່ລູກ? ໂອ້ຍ ແມ່ຄິດຮອດລູກເດ້. ລູກກໍຄິດຮອດແມ່ຄືກັນ ແມ່. 6 ປີທີ່ອີ່ແມ່ສົ່ງເສີມລູກມາ, ມື້ນີ້ລູກເຮັດໄດ້ແລ້ວແມ່. ໂອ້ ລູກເຮັດໄດ້ແລ້ວແມ່. ແມ່ດີໃຈລູກ. ໂອ້ຍ ດີໃຈນຳລູກເດີລູກເດີ ແມ່ນີ້. ໂອ້ຍ ເພັດເອີຍ ແມ່ດີໃຈຫຼາຍລູກເອີຍ ທີ່ລູກຮຽນຈົບມາຫັ້ນນະ. ອັນເງິນຄຳ ຫຼື ເຫື່ອແຮງອີ່ຫຍັງກະຢ່າ ແມ່ບໍ່ໄດ້ເສຍດາຍເລີຍທີ່ສົ່ງລູກຮຽນຫັ້ນນະ. ມື້ນີ້ລູກຮຽນຈົບ ອີ່ແມ່ດີໃຈຫຼາຍ ແມ່ພູມໃຈທີ່ມີລູກຊາຍຄົນນີ້. ອີ່ແມ່ຄືຊິເມື່ອຍມາຫຼາຍແລ້ວທີ່ຜ່ານມາ. ຕໍ່ໄປນີ້ລູກຈະເປັນຄົນເບິ່ງແຍງດູແລອີ່ແມ່ເອງ. ລູກຈະເອົາຄວາມຮູ້ທຸກຢ່າງທີ່ລູກຮຽນມາ ມາພັດທະນາບ້ານເຮົາ, ຈະເຮັດໃຫ້ສຸຂະພາບຄົນໃນຊຸມຊົນຂອງເຮົາດີຂຶ້ນ. ລູກສັນຍາວ່າລູກຊິເຮັດໃຫ້ໄດ້, ຈະເຮັດໃຫ້ແມ່ພູມໃຈ. ແລະແລ້ວຂ້ອຍໄດ້ຖືກສັບຊ້ອນຕາມນະໂຍບາຍຂອງພັກລັດ. ຂ້ອຍຖືກປະຈຳການຢູ່ໂຮງໝໍເມືອງລ່ອງແຈ້ງ ແຂວງໄຊສົມບູນ. ຂ້ອຍ ແລະ ທີມແພດໄດ້ເອົາໃຈໃສ່ຊຸກຍູ້ສົ່ງເສີມ ແລະ ໃຫ້ຄວາມສຳຄັນຕໍ່ວຽກງານສາທາລະນະສຸກຢູ່ເມືອງສ້າງຕັ້ງໃໝ່ແຫ່ງນີ້ຢ່າງຫ້າວຫັນ ເພື່ອຮັກສາພື້ນຖານສຸຂະພາບຂອງຊຸມຊົນແຫ່ງນີ້ໃຫ້ເຂັ້ມແຂງ. ແມ່ນມັນເອີ້ນຫຍັງກໍບັກອັນນີ້ນະ? ໂອ້ ໜ້າຕາຕື່ນຕົກຕື່ນ. ລູກໃກ້ຫັ້ນແລ້ວລະແມ່ ແຕ່ລູກມີເລື່ອງພູດດ້ວຍ. ປີສີ່. ໂອ້ ບໍ່ໄດ້ເດີ ເຈົ້າຊິໄປທັນໝໍ ເຈົ້າຍັງຊິໄປແກ້ບໍ່ໄດ້. ອັນນີ້ແມ່ນຫຍັງ?